ຄລິບນີ້ກໍຈະມາແນະນຳວິທີການໃຊ້ງານຕົວແອັບ MT5 ເນາະ ວ່າແຕ່ລະເມນູມັນມີຫຍັງແດ່ ບໍ່ວ່າຈະດ້ານເທິງ ຫຼື ດ້ານລຸ່ມ. ເລີ່ມຕົ້ນຈາກຈຸດແລກເນາະ, ຕົວນີ້ຈະເປັນ time frame ເນາະ ໃຫ້ເຮົາເລືອກເວລາທີ່ຕົວເອງຕ້ອງການເນາະ M5M15 M30 ເທົ່າກັບ ຕົວຢ່າງວ່າ M15 ກໍເທົ່າກັບ 15 ນາທີຕໍ່ໜຶ່ງແທ່ງ. ສ່ວນເມນູຕົວທີສອງ ອັນນີ້ກໍຈະເປັນ ເອີ້ນວ່າເປັນເມນູດາວນີ້ເນາະ, ເຮົາກໍສາມາດທີ່ຈະຕິກເພື່ອເລື່ອນໃນກອບເວລາເນາະ ວ່າລາຄາມັນແລ່ນໄປຊ່ວງໃດຊ່ວງໃດເນາະ, ສາມາດເລື່ອນໄປໄດ້ເນາະ. ສັງເກດດ້ານລຸ່ມເນາະ ມັນຈະມີການປ່ຽນແປງເນາະ, ອາດຈະບໍ່ຄ່ອຍໄດ້ໃຊ້ປານໃດຕົວນີ້. ສ່ວນຕົວທີສາມນີ້ຈະເປັນຕົວ F ນີ້ເນາະ, ອັນນີ້ຈະເປັນ indicator ເນາະ, ເຮົາສາມາດທີ່ຈະເພີ່ມ indicator ເຂົ້າມາໄດ້. ອັນນີ້ເປັນວ່າເພີ່ມເຂົ້າມາ moving average ເປັນແມ່ນເນາະ, ຕັ້ງຄ່າສີຫຍັງຕ່າງໆບ່ອນນີ້ ແລ້ວກໍກົດສຳເລັດ, ມັນກໍຈະໂຊ indicator ອອກມາເນາະ ເປັນເສັ້ນ ສັງເກດເນາະ ຕົວນີ້. ສ່ວນຕົວຕໍ່ມາຈະເປັນໃນສ່ວນຂອງ element ເນາະ, element ຄລິກເຂົ້າໄປ ມັນກໍຈະມີລູກສອນແບບນີ້ເນາະ ໃຫ້ເຮົາເລືອກ ຫຼືວ່າແນວເສັ້ນ ແນວຮັບ ແນວຕ້ານ ກໍຕາມໃຈເຮົາ ຢາກໄດ້ກໍຄລິກເຂົ້າໄປເລີຍເນາະ. ຕົວຢ່າງວ່າຄລິກລູກສອນນີ້ ເລື່ອນຂຶ້ນເນາະ ແບບນີ້ ເຫັນບໍ່? ມັນກໍຈະບອກວ່າ ກອບລາຄາມັນຈະຂຶ້ນປະມານນີ້ເດ້ ແບບອີ່ຫຍັງປະມານນັ້ນເນາະ ທີ່ຕົວເອງຕ້ອງການ ແລ້ວກໍປັບແຕ່ງໄດ້ຕາມໃຈ. ຕົວຕໍ່ມາເນາະ ກໍຄືເມນູລູກສອນ ຫຼືວ່າໂມງເນາະ. ອັນນີ້ນີ້ແມ່ນຈະເປັນລາຄາ ເຮົາຄລິກເຂົ້າໄປປຶບ ມັນຈະເປັນລາຄາ pending ເນາະ ຫຼືວ່າເປີດ position ຕາມທີ່ຕົວເອງຕ້ອງການ. ຍົກຕົວຢ່າງວ່າເຮົາກົດປຶບ ມັນຈະໂຊຄຳວ່າ buy ເຫັນບໍ່ ວັນນີ້. ຊຶ່ງຖ້າມັນຢູ່ດ້ານລຸ່ມນີ້ນະ ມັນຈະເປັນ buy ເນາະ, ຖ້າເຮົາເລື່ອນຂຶ້ນໄປດ້ານເທິງ ມັນຈະເປັນຝັ່ງ sell. ສະແດງວ່າ MT5 ນີ້ມັນມີຂໍ້ດີແບບນີ້ເນາະ, ເຮົາຈະບໍ່ຈຳເປັນຕ້ອງໄປປ້ອນລາຄາເອງກໍໄດ້ ຫຼືຈະປ້ອນລາຄາເອງກໍໄດ້ເນາະ. ສັງເກດເນາະ ດ້ານລຸ່ມ buy ເລື່ອນຂຶ້ນໄປດ້ານເທິງ sell ຕາມລາຄາທີ່ຕົວເອງຕ້ອງການເນາະ. ເມື່ອຕົວເອງໂອເຄ ຕ້ອງການ sell ເນາະ ກໍກົດລູກສອນຕົວນີ້ປຶບເນາະ ກໍສົ່ງປຶບ ເຮົາກໍຈະໄດ້ເປັນ limit order. ເວລາແຕະປຶບ ມັນກໍຈະທຳການເປີດ position ຝັ່ງ sell ລົງມາເລີຍ. ສ່ວນຕົວຕໍ່ມາເນາະ ຕົວນີ້ເນາະ ລູກສອນສີ່ຫຼ່ຽມນີ້ເນາະ, ອັນນີ້ນີ້ຈະເປັນ ຄລິກເຂົ້າໄປປຶບ ມັນຈະເປັນ market ເອີ້ນວ່າ buy sell market. ຍົກຕົວຢ່າງວ່າເຮົາກົດ buy ເນາະ ປອກ ປອກ ແບບນີ້ ມັນກໍຈະເປັນການ buy ທັນທີເນາະ ໃນລາຄາຂອງຕະຫຼາດ. ຊຶ່ງເມນູດ້ານເທິງເຮົາກໍເຂົ້າໃຈໄປແລ້ວເນາະ. ຕໍ່ມາດ້ານລຸ່ມ ເລີ່ມຕົ້ນຈາກລາຄາເນາະ, ລາຄານີ້ແມ່ນໃຫ້ເຮົາຄລິກເຂົ້າໄປ ມັນຈະມີຄູ່ຫຼຽນເນາະ ຫຼືວ່າຄູ່ເງິນ ໃຫ້ເຮົາເລືອກໃຊ້ງານໄດ້ຕາມໃຈ. ກໍລະນີບໍ່ມີກໍໃຫ້ກົດຄົ້ນຫາ ໂດຍການເອົາສັນຍະລັກຂອງມັນມາຄົ້ນຫາຢູ່ບ່ອນນີ້ເນາະ ວ່າມີຄຣິບໂຕອີ່ຫຍັງຕ່າງໆທີ່ເຮົາຕ້ອງການຢາກເພີ່ມ. ຕົວຕໍ່ມາກໍຄືເມນູກຣາຟ ກໍປົກກະຕິເມື່ອກີ້ເລີຍເນາະ ໜ້າທີ່ເຮົາຢູ່. ສ່ວນຕົວຕໍ່ມາກໍຄືການຊື້ຂາຍ. ການຊື້ຂາຍນີ້ຈະເປັນການສະແດງ ເອີ້ນວ່າປະຫວັດເນາະ ທີ່ເຮົາກຳລັງເປີດ position ຢູ່ ຫຼືວ່າເຮົາ limit order ໄວ້ ມັນກໍຈະໂຊຢູ່ໃນນີ້ ບວກລົບອີ່ຫຍັງຕ່າງໆ ມັນກໍໂຊບ່ອນນີ້. ສ່ວນຕົວຕໍ່ມາເນາະ ຈະເປັນປະຫວັດ. ປະຫວັດອັນນີ້ຈະເປັນປະຫວັດທີ່ເຮົາທຳການ buy sell ເນາະ, ມັນກໍຈະໂຊຢູ່ໃນນີ້ເລີຍເນາະ ວ່າເຮົາມີການ buy ໄປເທົ່າໃດ sell ໄປເທົ່າໃດ ມີກຳໄລ ມີຫຍັງຕ່າງໆຢູ່ໃນນີ້. ຕົວສຸດທ້າຍກໍຈະເປັນຕັ້ງຄ່າເນາະ ຫຼືວ່າ set up. ຄລິກເຂົ້າໄປ ມັນກໍຈະມີ ຫຼັກໆເຮົາຈະໃຊ້ຄຳວ່າກຣາຟເນາະ. ກຣາຟນີ້ກໍຈະມີການສະແດງຮູບແບບແທ່ງທຽນເນາະ ຫຼືການປິດເປີດອີ່ຫຍັງເພີ່ມເຕີມ, ການປັບແຕ່ງສີຫຍັງຕ່າງໆ. ໂອເຄເນາະ, ສຳລັບໃນສ່ວນຂອງ MT5 ກໍຈະມີວິທີການໃຊ້ງານເນາະ ແບບນີ້ເນາະ. ສ່ວນຢາກໃຫ້ແຊຕົວໃດກໍສາມາດຄອມເມັນແລກປ່ຽນ ຫຼືແນະນຳໄດ້. ດຽວເຮັດຄລິບໃຫ້ທຸກຄົນໄດ້ຕິດຕາມ.